ເອົາ ທຸກຄົນເອີຍ ຊ້ຳໄມ້ເກົ່າເນາະ ວ່າຍັງມີອີກໂຕບໍ່ ມີເປັນຄູ່ບໍ່ ຫຼືວ່າໂຕດຽວເນາະ. ແຕ່ວ່າບ່າວສຸກກະຊິຊ້ຳວ່າມັນຊິຖືກອີກບໍ່. ນີ້ ສີດໄປເລີຍ 2 ບາດ ເອົາ 3 ບາດໄປເລີຍ. ລັ່ນບໍ່? ອູ້ ລັ່ນ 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 ອູ້ ຫຼັງເຫຼັກ ຢູ່ໃສວະ? ນີ້ ເອົ້າ. ກາບທັກທາຍສະບາຍດີກັນຄືເກົ່າທຸກຄົນເອີຍ. ມື້ນີ້ກະອອກມາອີກຄືເກົ່າ ແລ້ວກະເຮົາກະຊິມາເກັບຫອຍກ່ອນເນາະ ກ່ອນຊິໃສ່ນີ້. ຫອຍກະໜ້າໄມ້ເລີຍນີ້ ໄມ້ກໍຈະປະມານນີ້ເນາະ. ເກັບຫອຍກ່ອນຈັກຫົກໂຕ. ສາມໂຕແລ້ວເນາະ ແຕ່ວ່າຫົກຫຼັງ ຕ້ອງການຫົກໂຕ. ນີ້ ຄົບ ໄປດັກກັນເລີຍທຸກຄົນ. ເອົາ ທຸກຄົນເອີຍ ຊ້ຳໄມ້ເກົ່າເນາະ ວ່າຍັງມີອີກໂຕບໍ່ ມີເປັນຄູ່ບໍ່ ຫຼືວ່າໂຕດຽວເນາະ. ແຕ່ວ່າບ່າວສຸກກະຊິຊ້ຳວ່າມັນຊິຖືກອີກບໍ່. ມາ ເຮົາມາຊ້ຳເນາະມື້ນີ້ເນາະ. ແລ້ວກະໃສ່ນ້ຳຫອມບ່າວສຸກອີກຄືເກົ່າເນາະ. ນີ້ ສີດໄປເລີຍ 2 ບາດ ເອົາ 3 ບາດໄປເລີຍ. ມັນໆເດີມື້ອື່ນ ໄປລຸຍກັນຕໍ່ເນາະ. ເອົາ ທຸກຄົນມາເບິ່ງ ນີ້ຫອຍຂຸດມັນເນາະ. ໂອ້ໂທ້ ເຕັມເລີຍນີ້. ອັນນີ້ກໍຈະເປັນຮູເນາະ ແລ້ວກໍທາງເທິງນີ້ກໍຈະເປັນຮູ ນີ້ ຮູໃໝ່ແລ້ວແຫຼະວັນນີ້ນະ. ນີ້ ໂອ້ ຮູເຕັມເລີຍທ່ານຜູ້ຊົມ. ແຕ່ວ່າບ່າວສຸກບໍ່ໃສ່ເນາະທາງນັ້ນເນາະ. ນີ້ ບ່າວສຸກກໍຈະດັກບ່ອນທາງຫາກິນມັນເນາະ. ນີ້ ແລ້ວກໍສີດນ້ຳຫອມຂອງບ່າວສຸກເລີຍ. ນີ້ ບໍ່ມີຫຍັງປ່ຽນແປງເນາະ ມີແຕ່ເຫຍື່ອປູຄືເກົ່າ ແລ້ວກໍສີດນ້ຳຫອມໃສ່ 2 ບາດ. ນີ້ ເຫັນບໍ່ທຸກຄົນ? ບໍ່ມີຫຍັງປ່ຽນແປງເນາະ. ແລ້ວກະມື້ເຊົ້ານີ້ຝັ່ງນັ້ນເຮົາໄດ້ແລ້ວເນາະ. ໄປລຸຍກັນຕໍ່ເນາະ. ໂອ້ ມີຮູເຕັມເລີຍ ມີທາງກໍເຕັມອີກ. ເອົາ ທຸກຄົນ ໃກ້ຊິມືດແລ້ວເນາະ ແຕ່ວ່າເຮົາຍັງບໍ່ພໍ້ໝາຍໃໝ່. ຊອກໝາຍດີໆໃສ່ກ່ອນເນາະ. ໝາຍນີ້ກໍຈະໃສ່ກະປູເນາະ ກະປູທີ່ວ່າເຮົາໄດ້ມື້ຄືນນີ້ ສຽບ. ອູ້ ສຽບບໍ່ເຂົ້າ. ກະປູໃຫຍ່ໄປເລີຍ ຊິຖືກບໍ່? ດ້ວຍກະປູໃຫຍ່ເນາະ. ໄປ ດັກກັນເລີຍ. ໃສ່ກັນເລີຍທຸກຄົນ ໃສ່ຂ້າງຮູນີ້ແຫຼະ. ຊິຕິດບໍ່? ແລ້ວກະຢ່າລືມສີດນ້ຳຫອມໃສ່ເນາະ. ເອົາ 2-3 ບາດໄປເລີຍ. ໄປ ແລ້ວກໍສີດນ້ຳຫອມໃສ່. ລະຮູເລີຍທຸກຄົນ. ນີ້ ອັນນີ້ກໍຮູອີກ ບໍ່ຮູ້ວ່າໂຕໃໝ່ຫຼືເກົ່າລະ. ນີ້ມັນກິນຫອຍ ໃສ່ເລີຍນະ ມາເລາະໃຈເນາະ. ແລ້ວກໍສີດນ້ຳຫອມໃສ່ເນາະ. ຮຽບຮ້ອຍ. ທາງມັນບັກຫຼາຍ. ຊິຊອກດັກບ່ອນຮູ ບ່ອນຮູມັນເນາະ. ໂອ້ ກັບນີ້ຫຼັງດຽວ ນີ້ຄົນເອີຍ ກັບນີ້ຫຼັງດຽວນີ້ ເປັນຫຼັງສຸດທ້າຍແລ້ວທຸກຄົນເອີຍ ຊິໃສ່ໃຫ້ເບິ່ງເນາະ. ນີ້ ດັກຂ້າງໆນີ້ແຫຼະ ຢ້ານມັນຊິໜີບມືອີກ ໜີບເທື່ອໜຶ່ງລະຢ້ານ. ໂອ້ຍ ເຈັບມືອີກ. ໃສ່ຂ້າງທາງມັນເນາະ ຖ້າມັນທ່ຽວກໍອາດຊິຖືກ. ເອົາ 2-3 ບາດໄປເລີຍ ໄປມັດແລ້ວກໍເມືອເນາະ. ໂອ້ຍ ເຈັບມືເວີຍ. ເອົາ ທຸກຄົນເອີຍ ມາຊົມນຳກັນຕອນກາງຄືນເນາະ. ເຈັບມືແດ່ຕອນນີ້. ໂຕຫຍັງ? ໂຕຫຍັງ? ໂຕນົກບະ? ກັບລັນເມື່ອກີ້. ອ້າວ ໂຕໜູບັກໄວເວີຍ ຫາກະດັກແລ້ວເມື່ອກີ້ຊື່ ຍັງໄປໃສບໍ່ໄກເນາະນີ້. ໂອ້ ເນາະ ດີດມັນແຫຼະ. ໂອ້ ໂຕຢ່າງນ້ອຍນີ້. ເອົາ ທຸກຄົນເອີຍ ຫວ່າງກີ້ຫາກະດັກແລ້ວເນາະ ຍ່າງໄປສອງກ້າວ ກຳລັງປິດກ້ອງເນາະ ຖືກແລ້ວໂຕໜຶ່ງ ທຸກຄົນເອີຍ ເປັນໜູທອງຂາວເນາະ. ຈັກມັນຢູ່ແຖວໃດ ມັນແລ່ນໃສ່ກັບເລີຍ ໂຕນ້ອຍໆນີ້ແຫຼະ ສ່ຳໂປຕີນເນາະ. ເອົາ ມາລຸ້ນນຳກັນຕອນປະມານ 8 ໂມງນີ້ ເຮົາຊິມາຢາມອີກເນາະ ເພາະວ່າແຖວນີ້ໜ້າຈະມີໜູຫຼາຍຢູ່. ບ່າວສຸກກໍບໍ່ໄດ້ມາຢາມຫຼາຍເທື່ອແລ້ວເນາະ ຫຼາຍມື້ແລ້ວ ບໍ່ເຄີຍມາຢາມຕອນກາງຄືນ ແຕ່ວ່າໝາຍນີ້ວ່າຊິມາຢາມເນາະ. ມາລຸ້ນນຳກັນທຸກຄົນເອີຍ ແລ້ວກໍຊິເອົາກັບມາອີກເນາະ ຈັກຫ້າຫົກຫຼັງນີ້ແຫຼະ ຊິເອົາມາໃສ່ອີກ. ອໍ ຄຸຍບັກຫຼາຍເລີຍ ມາລຸ້ນນຳກັນທຸກຄົນເອີຍ ມາ. ກາບທັກທາຍສະບາຍດີກັນທຸກຄົນ ຍາມຄ່ຳໆ ຕອນນີ້ເຮົາກໍໄດ້ເວລາໄປຢາມກັບແລ້ວເນາະ. ມາ ແລ້ວກໍໄດ້ຖືກັບມາຫົກຫຼັງອີກ ໂອ້ ຫ້າຫຼັງ ມາເສີມເນາະ. ມາເບິ່ງຫຼັງແລກກັນເລີຍ ວ່າຊິໄດ້ບໍ່. ໂອ້ ໂອ້ ໂຕໜູແລ່ນຂຶ້ນເທິງ. ລັນບໍ່? ໂອ້ ລັນ ລັນ ລັນ. ໂອ້ ຫຼັງແລກ ຢູ່ໃສວະ? ນີ້ ເອົ້າ ໂອ້ ເປັນຕາຫົວແທ້ທຸກຄົນເອີຍ. ເບິ່ງນີ້ ອ້າວ ບໍ່ແມ່ນຄອນເທັນເດ້ນີ້ ອາກລາກ. ເບິ່ງໃສ່ບ່ອນນີ້ ກັບຕົວຫ້ອຍ. ໂອ້ ນ້ຳຫອມສຸດຍອດທຸກຄົນ. ໂອ້ ນ້ຳຫອມນີ້ສຸດຍອດຄັກເວີຍ ປືດ. ໂອ້ ມາທຸກຄົນ ເປັນຕາຫົວແທ້ວ່າ. ໂອ້ ໃສ່ກັບໜູຕຶກ ຕົວກົບທຸກຄົນເອີຍ. ເບິ່ງນີ້ ກົບກໍບັກໂຕໃຫຍ່ເດ້ນີ້. ໂອ້ ໝານແຮງເວີຍ ຄົນມັນຊິໝານ ແບບນີ້ກໍໝານເວີຍ. ເກັບກ່ອນທຸກຄົນເອີຍ. ເອົາລະທຸກຄົນເອີຍ ໄປຢາມອີກຫຼັງໜຶ່ງເນາະທຸກຄົນເນາະ. ໃສ່ບ່ອນໄມ້ເກົ່ານີ້ສອງຫຼັງເນາະ. ໂອ້ໂທ້ ປານຄອນເທັນເລີຍທຸກຄົນເອີຍ. ບໍ່ຄິດບໍ່ຝັນວ່າຊິຖືກຮອດຕົວກົບເວີຍ. ໂອ້ ເຫຼືອເຊື່ອເລີຍ. ໄປເບິ່ງໄມ້ຕໍ່ໄປເນາະ. ໂອ້ ຫຼັງແລກຄືວ່າຖືກໂຕອື່ນບໍ່ຖືກ ຖືກກົບຊ້ຳ. ມາເບິ່ງໂຕທີສອງນີ້ຢູ່ທາງໜ້ານີ້ເນາະ. ໜ້າຈະທາງໜ້ານີ້ເນາະ. ຕອນດັກບໍ່ໄດ້ໄປທາງນີ້. ໂອ້ ນີ້ ນີ້ ຍັງບໍ່ຖືກທຸກຄົນເອີຍ. ໄປເບິ່ງໄມ້ຕໍ່ໄປກັນເລີຍ. ເອົາ ທຸກຄົນເອີຍ ມາລຸ້ນນຳກັນເນາະ ມາຢາມນຳກັນຢູ່ຝັ່ງນີ້ເນາະ. ເອົາ ໂຕໜູມັນຂຶ້ນນີ້ ແມ່ນບໍ່? ບ່ອນນີ້ຂ້ອຍໃສ່ ລັນບໍ່? ໂອ້ ເຫຍື່ອກະປູຍັງບໍ່ລັນເນາະ. ໄປລຸຍກັນທາງໜ້ານີ້. ຫຼັງໜຶ່ງຢູ່ນີ້ ໂຕຫອຍ. ໂອ້ ຍັງບໍ່ລັນ. ຮູບ່ອນນີ້ທຸກຄົນ ແລ້ວກະບ່າວສຸກຊິໃສ່ບ່ອນນີ້ເນາະ ບ່ອນຂ້າງຮູນີ້ແຫຼະ. ເຮົາກະໃສ່ແລ້ວແຫຼະເນາະ ສີດນ້ຳຫອມໃສ່ເລີຍ. ເອົາ ໄປເບິ່ງ ມາເບິ່ງທາງໜ້ານີ້ຫຼັງໜຶ່ງເນາະ. ຫຼັງສຸດທ້າຍແລ້ວ ບໍ່ແມ່ນຫຼັງໜຶ່ງ. ອ້າວ ລຽບຮ້ອຍ ຫຼັງນີ້. ເອົາ ຊິໃຫ້ເບິ່ງເດີ ບໍ່ເຫັນກັບແລ້ວ ກັບຫາຍແຊັບ. ເບິ່ງ ຢູ່ໃສ ຢູ່ໃສມັດວະ? ອ້າວ ບໍ່ໄດ້ມັດວະ? ເອົ້າ ນີ້ໆໆ ມັດຢູ່. ເບິ່ງ ຖືກບໍ່? ນີ້ລຽບຮ້ອຍທຸກຄົນ. ນີ້ໆໆ ນີ້ ເຫັນບໍ່? ມາຊິເອົາອອກໃຫ້ເບິ່ງເດີ. ລຽບຮ້ອຍ ວ່າແລ້ວ ເຫັນບໍ່? ວ່ານ້ຳຫອມມັນດີແທ້ໆ. ໂອ້ ຂອງໃຫຍ່ ຂອງໃຫຍ່ ນີ້ ລຽບຮ້ອຍ ລຽບຮ້ອຍ. ຖືກແລ້ວ ຖືກແລ້ວ. ອັນນີ້ຫຼັງສຸດທ້າຍເນາະ. ເອົາ ທຸກຄົນເອີຍ ສະຫຼຸບຜົນງານແລ້ວເນາະ. ຂອບໃຈຫຼາຍໆທີ່ເຂົ້າມາຮັບຊົມໃນຄລິບນີ້ເນາະ ແລ້ວກະມາລຸ້ນນຳກັນຕອນເຊົ້ານີ້ເນາະ. ຊິມາຢາມອີກປະມານ 5 ໂມງເຊົ້ານີ້ແຫຼະ. ມາເບິ່ງແຕ້ມກັນກ່ອນເນາະ. ນີ້ ໄດ້ໄປແລ້ວສອງແຕ້ມເນາະ. ໂຕໜູໂຕໜຶ່ງ ແລ້ວກະໂຕກົບໂຕໜຶ່ງເນາະ. ຫົກຫຼັງໄດ້ສອງແຕ້ມເນາະ ແລ້ວກະໄດ້ເພີ່ມອີກເນາະ ຫ້າຫຼັງ ໄປດັກເສີມຫວ່າງກີ້ນີ້ ພໍດີເປັນ 11 ຫຼັງເນາະ. ມາລຸ້ນນຳກັນ ມື້ອື່ນນີ້ຊິໄດ້ຈັກໂຕອີກເນາະ. ໄປທຸກຄົນ. ກາບສະບາຍດີຍາມເຊົ້າໆ. ຕອນນີ້ກະເວລາປະມານ 5 ໂມງແລ້ວເນາະ. ເຮົາກະອອກມາຢາມກັບແລ້ວ. ມາເບິ່ງນຳກັນ. ມື້ຄືນເຮົາກະເສີມກັບອີກຫ້າຫຼັງເນາະ. ບໍ່ວ່າຊິໝານບໍ່ ເປັນ 11 ຫຼັງເນາະ. ຫຼັງແລກ ເອົາ ໝານອີກແລ້ວ. ໂອ້ ລຽບຮ້ອຍທຸກຄົນ. ວ່າແລ້ວມັນຕ້ອງມີ. ເອົ້າ ມັນບໍ່ຕິດກັບຫວາ ຫຼືວ່າຈັ່ງໃດ? ນີ້ ວ່າແລ້ວມັນຕ້ອງມີ. ໂອ້ ເອົາອອກກ່ອນທຸກຄົນ ມັນຍັງບໍ່ຕາຍ. ເອົາອອກກ່ອນເດີ. ເອົາ ທຸກຄົນເອີຍ ນີ້ ເຫັນບໍ່? ໂຕໃຫຍ່ຢູ່ທຸກຄົນ. ໄດ້ແລ້ວໂຕໜຶ່ງ. ໄປເບິ່ງກັນຕໍ່ເນາະ. ອີກຫຼັງໜຶ່ງຢູ່ທາງໜ້ານີ້ ຊິຖືກອີກບໍ່? ໂອ້ໂທ້ ມື້ວານກໍໄດ້ແລ້ວເນາະ ໂຕໜຶ່ງຢູ່ນີ້. ແລ້ວກໍໄປຢາມມື້ຄືນນີ້ອີກ ໄດ້ກົບໂຕໜຶ່ງ ຕິດຢູ່ນີ້. ຢາມມື້ເຊົ້າອີກ ຕິດອີກເນາະ. ໂອ້ໂຫ ໝານສຸດໆເລີຍບ່ອນນີ້ນະ. ກະປອມນີ້ ມື້ນີ້ຊິໝານບໍ່? ຢູ່ທາງໜ້ານີ້ເນາະ. ໂອ້ ບໍ່ລັນທຸກຄົນເອີຍ. ໂຕດຽວກັນບໍ່ວະ ທີ່ວ່າມັນຖືກມື້ວານນີ້ຢູ່ນີ້. ມາທຸກຄົນ. ມາໝາຍທີສອງແລ້ວເນາະ. ມາເບິ່ງຮູທາງໜ້ານີ້ຊິຖືກບໍ່? ແຕ່ວ່າໝາຍນີ້ນີ້ ເອົ້າ ໂຕຫຍັງວະ? ມາເບິ່ງກັບເຮົາເນາະ ທາງໜ້ານີ້ ຖືກບໍ່? ໂອ້ ບໍ່ລັນທຸກຄົນເອີຍ. ໜ້າຈະບໍ່ມີໜູແລ້ວຕິບໍ? ອຸດສ່າໃສ່ກັບເຫຍື່ອປູເນາະ. ບໍ່ມີ ບໍ່ມີແລ້ວ. ເອົາທາງໜ້ານີ້ອີກ. ໂອ້ ບໍ່ລັນທຸກຄົນເອີຍ. ມີແຕ່ຮູເກົ່າແລ້ວເນາະ ບໍ່ມີໜູແລ້ວ. ເບິ່ງທາງໜ້ານີ້ອີກ ບໍ່ມີໜູແລ້ວເດ້. ໂອ້ ໜູທອງຂາວທຸກຄົນເອີຍ ລຽບຮ້ອຍ ເຫັນບໍ່? ເຫັນບໍ່? ບ່ອນນີ້ຖືກແລ້ວ. ເອົາ ທຸກຄົນນີ້ ຖືກແລ້ວເນາະ ໂຕໜຶ່ງເນາະ. ລຸ້ນນຳກັນທາງໜ້ານີ້ອີກເນາະ. ອ້າວ ລຽບຮ້ອຍທຸກຄົນ ນີ້ ດັກຢູ່ທາງມັນເນາະ ເກືອບລືມກັບລະ ແຕ່ເປັນໜູທອງຂາວອີກແລ້ວ ແຕ່ລຽບຮ້ອຍເນາະ. ນີ້ທຸກຄົນເອີຍ ລຽບຮ້ອຍ ສອງແຕ້ມລະ. ເອົາລະ ຍັງອີກສອງຫຼັງສຸດທ້າຍເນາະ ມາລຸ້ນນຳກັນ. ແຕ່ບ່າວສຸກວ່າບໍ່ມີຖືກດອກ ໃສ່ຮອຍເກົ່າໆນີ້. ໂອ້ ຫຼັງໜຶ່ງຢູ່ນີ້ ນີ້ວ່າແລ້ວບໍ່ຖືກ ໃສ່ຮອຍເກົ່າໆນີ້. ຖືກບໍ່? ຫຼັງສຸດທ້າຍລະ ອັນໃດ ບໍ່ຖືກ. ເອົາ ທຸກຄົນ ຂອບໃຈຫຼາຍທີ່ເຂົ້າມາຮັບຊົມໃນຈຸດນີ້ເນາະ ມາຮັບຊົມ ມາສະຫຼຸບຜົນງານກັນເລີຍເນາະ. ນີ້ ສະຫຼຸບຜົນງານກໍຄື ໄດ້ມາສາມແຕ້ມເນາະ ແລ້ວກະສອງແຕ້ມມື້ຄືນນີ້ ກົບກັບໜູພຸກເນາະ ພໍດີໄດ້ເປັນຫ້າແຕ້ມ. ຂອບໃຈຫຼາຍທີ່ເຂົ້າມາຮັບຊົມເນາະທຸກຄົນເນາະ. ຂອບໃຈຫຼາຍໆ.